ໂອ້ ຮຽບຮ້ອຍແລ້ວ. ໂອ້ຍ ສົງໄສຢາກພັກຜ່ອນບໍ່ຈັກຫຼອກອັນນີ້. ໂດຍ. ກາຍນັ້ນສູ້ຢູ່ ແຕ່ໃຈນັ້ນລັອບແລ້ວດຽວນີ້ນະ ຕາມບໍ່ຊຽງເບິ່ງນີ້ ແມ່ນບໍ່? ໂດຍ. ເປັນຫຍັງເອົາ ດຽວເວົ້າມາໂລດ ມີຫຍັງກໍເວົ້າມາເອົາ ມັນບໍ່ໄດ້ເສຍຫາຍຫຍັງລະວ່າ ມັນເລື່ອງທຳມະຊາດແລ້ວກໍ ເຂົາມີຜູ້ໃໝ່ເນາະ. ຜູ້ສາວມີຜູ້ໃໝ່ແລ້ວ. ໂດຍ ເຂົາຄົບຊ້ອນ. ອ້າວ ຜູ້ສາວຄົບຊ້ອນ. ໂດຍ. ແບບມີຜູ້ບ່າວຢູ່ແລ້ວແບບຊີ້ບໍ່? ໂດຍ. ປົງໄວ້ເນາະ ກໍກ້ວຍນີ້ເນາະ. ໂດຍ. ໂອ້ ໂຫດອີ່ຫຼີອັນນີ້ພີ່ນ້ອງເອີຍ. ປູກທາງນັ້ນກັນເນາະ. ໂຄຍໜູບໍ່ຊະນີ້? ໂຄຍໜູເດ້ນີ້ ແມ່ນເນາະ. ເອົາ ອັນນີ້ກໍຈົບຈາກເຮົາປູກກົກມ່ວງໄປ. ກໍກ້ວຍນີ້ເຈົ້າສັບບໍ່ນີ້ລະ? ເຈົ້າຂອງລາວບໍ່? ໂດຍ. ຖືວ່າປົງໄວເນາະ. ໂດຍ. ກໍກ້ວຍນີ້ກະພີ່ນ້ອງເອີຍ. ເອົາ ບັດນີ້ພີ່ນ້ອງເນາະ ຜູ້ເບິ່ງທາງນ້ອງສອນຂຸດຂວາຍຕູນ ຕຸ່ມຕ່ຳ ຕຸ່ມຕ່ຳຢູ່ເນາະ. ໂອ້ຍ ເອົາ ດຽວຄລິບນີ້ກະເຮົາຈະມາແຈ້ງທາງນ້ອງສອນກ່ອນບັດນີ້ພີ່ນ້ອງເນາະ. ສຳລັບທາງງົບຊື້ລົດຈັກ ຫຼືວ່າມໍເຕີໄຊໃຫ້ທາງບັກຫຼ້າເພິ່ນເນາະ ເພາະວ່າເຮົາແຈ້ງໄປມື້ວານນີ້ກໍຄືບໍ່ຊຽງໄດ້ປິດຈອບແລ້ວພີ່ນ້ອງເນາະ ເພາະວ່າງົບນີ້ພໍແລ້ວ ແຕ່ວ່າອາດຈະເກີນຢູ່ ແຕ່ວ່າເກີນບໍ່ຫຼາຍດອກພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ກ່ອນອື່ນກະຂໍມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະກະຜັກດັນເຂດຂອງທາງນ້ອງສອນເນາະ ທີ່ວ່າຍອດສົມທົບນີ້ກະທາງຊ່ອງທາງທີມງານລວບລວມກັນພີ່ນ້ອງເອີຍເນາະ ກະຄົບແລ້ວພີ່ນ້ອງເນາະ. ມີແຕ່ວ່າຊິໄປແຈ້ງບອກທາງນ້ອງສອນກ່ອນບາດນີ້ເນາະ ໃຫ້ນ້ອງເພິ່ນດີໃຈກ່ອນພີ່ນ້ອງເອີຍ. ແລ້ວກະຮູ້ສຶກວ່າທາງນ້ອງເພິ່ນນີ້ ໂອ້ຍ ມີຄວາມໂສກເສົ້າເລີຍພີ່ນ້ອງເອີຍ ມີຄວາມໂສກເສົ້ານີ້ ຢ້ານເມື່ອຍທາງຈິດທາງໃຈນີ້ແຫຼະ ຕາມບໍ່ຊຽງເບິ່ງນີ້. ດຽວເຮົາໄປຖາມພູດຄຸຍກ່ອນ ກຳລັງຂຸດຂວາຍຕູນຢູ່ເນາະ. ໄດ້ຈັກໂຕເດ້ເນາະ ຕູນນີ້. ໄປເຮົາຂຸດເອົາກອງແບບຊີ້ນີ້ ເພື່ອຊິແລ້ວນີ້ ບໍ່ແມ່ນງ່າຍເດ້ນີ້ເນາະ. ໂອ້ ໂຫ ອັນນີ້ເຮັດເນາະ ຄືຂວາຍຕູນນີ້ເນາະນີ້. ໂອ້ໂຫ ເອີດ ເອົາແຮງມາແຕ່ໃສ ກູເກລ້ຍແທ້ນີ້ບໍ່? ສະບາຍດີ ສະບາຍດີ. ຊົງຊິບໍ່ມີແຮງແລ້ວນີ້ ເບິ່ງ ບໍ່ຊຽງເບິ່ງນີ້ພີ່ນ້ອງເອີຍ ເມື່ອຍທັງຈິດທັງໃຈບໍ່ຈັກດອກອັນນີ້. ເຮັດດີໆໄດ້ຫຼາຍ ຄັນບໍ່ໄຫວແລ້ວກໍຢຸດກ່ອນໄດ໋ເນາະ. ເອົາ ເບິ່ງກ່ອນ ໃຊ້ໄມ້ບໍ່ຊຽງຢູ່ໃສ? ເອົາລະ ໄມ້ກ່ອນເນາະ. ອັນວ່າສວນມັນນີ້ ຄືເຈົ້າຊິໃຫ້ເອື້ອຍເຈົ້າປູກເບິດເລີຍຊັ້ນບໍ່ນີ້ນະ? ໂດຍ. ຫຼືວ່າທາງນ້ອງອອນເນາະ. ອັນນີ້ລາວຫາກໍເລີ່ມຂຸດແລ້ວ ຈັກມື້ແລ້ວສະຫຼະອັນນີ້ນະ? ຈະມັນໄດ້ສາມມື້. ສາມມື້ນີ້ບໍ່? ວ່າແລ້ວລາວຄ່ອຍເຮັດໄປເນາະ. ໂອ້ ດີໆ. ມັນຍາກເດ້ ຂຸດມັນເມື່ອຍເດ້. ເພື່ອຈະໄດ້ໜ້ອຍດຽວ. ຄືບໍ່ເອົາລົດມາໄຖເອົາລົດ? ຈັກຊິມີເງິນມາແຕ່ໃສ? ຮະ? ບໍ່ມີເງິນ. ຈ້າງເຂົາເຈົ້າເອົາແພງຢູ່ບໍ່ ໄຖເຮັດເປັນຮ່ອງໄປນີ້? ປະມານໄດ້ແຫຼະ. ປະມານຈັກລ້ານ? ລ້ານໜຶ່ງ. ລ້ານໜຶ່ງ. ແຕ່ວ່າເຮົາໄຖ ລ້ານໜຶ່ງ ບໍ່ໃຫ້ໄຖຕົ້ນກ້ວຍໄດ໋ເນາະ. ຕົ້ນກ້ວຍເຮົາກໍເອົາຄືກັນ. ໄຖແບບວ່າເຮັດຕາມຮ່ອງເຮົາເບິ່ງຫັ້ນນະ. ເຮັດແບບນັ້ນ. ລ້ານໜຶ່ງຊິຢູ່ຢູ່ບໍ່ລະ? ລ້ານໜຶ່ງ ປະມານເຮົາເຮັດແບບເປັນຄູນີ້ເດ້. ໂດຍ ເປັນຄູເປັນແຖວຄືເຈົ້າເຮັດຢູ່ພຸ້ນຫັ້ນເດ້. ແບບນີ້ນະ. ແບບຢູ່ພຸ້ນນັ້ນແຫຼະແພງ. ເທົ່າໃດອັນນັ້ນນະ? ອັນນີ້ເພິ່ງພອດມາໃໝ່ ເຂົາກໍເອົາແພງ. ບັດນີ້ເຮົາໄຖເຮັດເປັນຄູຍາວໄປເລີຍຈັ່ງຊີ້ເດ້ ແພງຢູ່ບໍ່? ແພງນະ. ເທົ່າໃດນະ? ຄູຍາວເລີຍ. ຄູດຽວຊື່ໆ. ຄູຈົນແລ້ວເບິດທີ່ນີ້ແລ້ວ ຄິດວ່າປະມານເທົ່າໃດນີ້ນະ? ໄດ້ແລ້ວ ຄັນໄຖປະຊື່. ໄຖປະແລ້ວເຮົາປູກເອງຫັ້ນນະ ໄຖຮ່ອງ ໄຖເປັນຄູຊື່ໆນະ. ປະມານໄດ້ ປະມານເທົ່າໃດເຈືອງ? ລ້ານໜຶ່ງກໍເຮັດ ຊ່ວງນີ້ມັນແສນ ກວ່າແຫຼະເນາະ ລ້ານໜຶ່ງມັນກວ້າງໄດ໋ຫຼາຍເບິ່ງ. ລ້ານໜຶ່ງ ລ້ານຫ້າ ເອົາຊ່ຳນັ້ນ. ເອົາ ຕີໄປເລີຍ 2 ລ້ານຊະເນາະ. ໂດຍ 2 ລ້ານ. 2 ລ້ານບໍ່ຢູ່ດອກ ວ່າໄຖມັນກໍລ້ວນຊິໃຊ້ເວລາຢູ່ເດ້ເນາະ. ບໍ່ ຄັນວ່າ ຄັນລົດ 2 ລ້ານກໍໃຫ້ເຂົາເຮັດໝົດທັງຕົ້ນກ້ວຍນີ້ ມັນຊິງາມກວ່າ. ໄຖໃໝ່ໝົດເລີຍບໍ່? ພໍດີຂີ້ລາຍເອົາມ້ຽນຕົ້ນກ້ວຍ. 2 ລ້ານເຂົາອະນາໄມກ່ອນ ຈຶ່ງໄຖລອຍແລ້ວກໍຍົກລ່ອງ. ຄືໃນລາຄານີ້ຈົບບໍ່ເລີຍຊັ້ນບໍ່ 2 ລ້ານນີ້? ຄັນວ່າໃນລາຄາ 2 ລ້ານນີ້ ຄັນນັ້ນນີ້ ຄັນວ່າຄືເຂົາຊິໄຖຍົກລ່ອງນີ້ ຕົ້ນກ້ວຍນີ້ເຈົ້ານີ້ຊິເອົາອອກບໍ່ນີ້ລະ ແລ້ວປູກໃໝ່ບໍ່ ຫຼືວ່າໄວ້? ໃຫ້ເຂົາອອກເລີຍລະ. ແຕ່ວ່າສຽງວ່ານີ້ເສຍດາຍເດ້. ຂ້ອຍຄິດວ່າຄັນ 2 ລ້ານ ຢ້ານເຮົາບໍ່ໄດ້ເງິນນັ້ນຄືນຫັ້ນ ຢ້ານຂາຍບ້ານນີ້ໄດ້ແຕ່ລ້ານໜຶ່ງ ຈັ່ງໃດບໍ່ແຮງ. ແຕ່ເບິ່ງນີ້ ດິນກໍມັນໜ້ອຍດຽວ. ມັນກໍບໍ່ແນ່ເນາະ ຕັ້ງແຕ່ຖືປີງາມເນາະ. ເພາະເຮົາເຮັດລ່ອງນີ້ມັນຕ່າງກັນກັບຂຸດ. ມັນງາມເດ້ເນາະ. ລ່ອງນີ້ມັນຫຼາຍ. ມັນຍັງຫົວໃຫຍ່ເດ້ເນາະ. ເປັນຄູຊີ້ນີ້ ຊ່ວງຊິຫົວ ຊ່ວງຊິບໍ່ປານໃດດອກ ບໍ່ສຽງເບິ່ງ. ໂດຍ. ມັນຊິບໍ່ນັ້ນປານໃດດອກເນາະ. ແລ້ວກໍເຮັດເຂົ້າໄປ. ເອົາຊະເນາະ. ຂາຍກໍປີນີ້ເທົ່າໃດ ສະບາຍດີ ເທົ່າໃດ 4 ແສນໄດ້. ສະບາຍດີເດີ. ໂດຍ ຢູ່ນຳກັນອີກເນາະ. ຂາຍມັນປີນີ້ກໍໄດ້ 4 ແສນ ຂາຍມັນນີ້. ຢູ່ນີ້ບໍ່? 4 ແສນກີບ. ແຕ່ພີ້ຮອດພີ້ໄດ້ 4 ແສນນີ້ ເຮົາເວົ້າວ່າເຮົາບໍ່ໝັ້ນໃຈປານໃດ. ບັດເຮົາເຮັດຕັ້ງ 2 ລ້ານ ມັນກໍແພງໂພດ. ເຮົາຂາຍປີນີ້ກໍ 4 ແສນນີ້. ບັດມັນບໍ່ໄດ້ 4 ແສນໜຶ່ງຕິ? ໂດຍ. ຢ້ານນ້ຳຖ້ວມຫັ້ນແຫຼະ. ແຕ່ວ່າແຖວນີ້ມັນນ້ຳຖ້ວມບໍ່? ໂດຍ. ໂອ້ ສ່ຽງເດ້ສາຍນີ້ເນາະ. ສ່ຽງຊື່ໆ. ສ່ຽງນ້ຳຖ້ວມເດ້ສາຍແຖວນີ້ພີ່ນ້ອງ. ມີແຕ່ວ່າເຮົາເຮັດຄ່ອຍຂຸດໄປຊະເນາະ. ໂດຍ. ຄ່ອຍຂຸດ ເຮັດຄູເຮັດຫຍັງໄປ ຕ່າງເຮົາກໍບໍ່ຄ່ອຍນັ້ນນີ້ເນາະ. ໂອ້ ເຮົາເຈືອງຢູ່ເນາະ. ແລ້ວນີ້ພີ່ນ້ອງ ແຕ່ຂຸດແບບຊີ້ນີ້ຫົວມັນຢາກອັນນັ້ນແດ່ເນາະ. ໂອ້ ເບິ່ງໄດ້ຫຼາຍ ໂອ້ ຮຽບຮ້ອຍແລ້ວ. ໂອ້ຍ ສົງໄສຢາກພັກຜ່ອນບໍ່ຈັກຫຼອກອັນນີ້. ໂດຍ. ບໍ່ ບໍ່ເຮັດລາບໃໝ່ໂຕນີ້ເດີ. ໂດຍ. ຈົກໃຜນີ້ນະ? ຈົກເຈົ້າຂອງບ້ານ. ຂຸດເນາະ ໄງ່ໄປໄງ່ມາ ໄງ່ໄປໄງ່ມາຢູ່ນີ້ແຫຼະເນາະ. ໂດຍ. ກໍເຮັດໄປມື້ລະໜ້ອຍ. ມື້ໃດເຮັດວຽກຕັດສວນຕັດຫຍັງກໍຕັດສວນກ່ອນ. ແບ່ງເຮັດຫຼາຍຢ່າງນຳເນາະ. ໂດຍ. ມື້ໃດທີ່ບໍ່ໄດ້ຕັດສວນກໍຂຸດມັນນີ້. ເຮົາຊິຂຸດແຕ່ມັນຜູ້ດຽວນີ້ ບໍ່ໄຫວເດ້ເນາະ. ຊິຮອດໃສ ຄົນນັ້ນກໍຕາຍເລີຍ. ຂ້ອຍຂຸດມັນປີກາຍນີ້ ຂ້ອຍຈົນໄອອອກເລືອດ. ບໍ່ເອົາແຮງຂ້າເອົາດອກເນາະ. ໂດຍ. ມັນກໍບໍ່ໄຫວເດ້. ໂດຍ. ມີແຕ່ອັນນີ້ກໍ ແຕ່ມັນດີຂຶ້ນແລ້ວ. ໃຫ້ນ້ອງອອນເນາະ ລາວຄ່ອຍມາເຮັດເອົາເນາະ. ໂດຍ. ຊ່ອຍລາວ. ເມື່ອຍຄືກັນ. ດຽວລາວຂຸດເອງອັນນີ້ພີ່ນ້ອງ ເປັນກວຍຫຼາຍໆນີ້. ຍັງຊ່ອຍໄດ້ກໍຊ່ອຍ. ມື້ລະໜ້ອຍໜຶ່ງອີກ. ນັ້ນແຫຼະ. ໂອ້ ຂ້ອຍຫຼົບກ່ອນ ຢ້ານໝາກຈົກມັນຮ້ອນນະຂ້ອຍ. ຕາມບໍ່ດີນະ ນຳເຈົ້ານະ ສອນ ຢ່າຊະເນາະ. ໂດຍ. ນີ້ເອົາໂຕນີ້ ເອົາໄວ້ກ່ອນ ແລ້ວຈັ່ງໄປຄືນລາວເນາະ. ໂດຍ. ເອົານຳມາເຈືອງໃນໝາກຈົກໄວ້ຊະນີ້ລະ. ຂອງເຈົ້າເອງບໍ່? ໂອ້ ກໍຈັ່ງວ່າຫຼັງປຸ້ຍໆຊະເນາະ. ໂດຍ. ໂອ້ ຄັນໄຖຍົກລ້ອງໄມ້ເບິດນີ້ເນາະ. ຢ້ານມັນ ຢ້ານທາງນ້ຳຖ້ວມຢູ່ໜ້ອຍ ເງິນ 2 ລ້ານນັ້ນກໍບໍ່ໄດ້ຄືນຫັ້ນ ຫາຍໄປພິບຕາບໍ່? ໂດຍ. ມັນກໍມີສ່ຽງນີ້ແຫຼະ ເຮັດນີ້ແຫຼະຊະເນາະ. ໂດຍ. ສ່ຽງກໍສ່ຽງ ບາງເທື່ອມັນອີກ ຫາກແຕ່ນີ້ຮອດພຸ້ນໄດ້ແຕ່ 4 ແສນ. ຂາຍມັນນີ້ກໍໄດ້ລຳມັນ ໄດ້ແຕ່ 4 ແສນກີບ. ປະມານ ໂອ້ຍ ຕົວບັດສ່ຽງ 2 ລ້ານອີກ. ປະມານ 600 ບາດ. ເອົາ ຂຸດ ຄ່ອຍຂຸດໄປຫັ້ນແຫຼະເນາະ ລາວຊິຄ່ອຍເຮັດໄປເບິດນີ້ແຫຼະເນາະ. ແລ້ວກໍຊິເອົາມັນໂຕນີ້ແມ່ນບໍ່ປູກ ນ້ອງສອນ? ໂດຍ ມັນໂຕນີ້. ອ່ະ ສາເຈືອງ ນ້ອງສອນນັ່ງນີ້ກ່ອນກໍໄດ້ ນັ່ງໂຕະນີ້ແຫຼະ. ໂດຍ. ເອົາຈັບກ້ອງໃຫ້ບໍ່ຊຽງກ່ອນກໍໄດ້. ອ່ະ ດຽວນັ່ງກັບນ້ອງສອນກ່ອນ ມາພີ້ເຈົ້າ. ໂອເຄ ເບິ່ງກ່ອນ. ຢູ່ເດີ. ເປັນຈັ່ງໃດຄືໜ້າເສົ້າ ໜ້າໂສກເສົ້າແທ້ດຽວນີ້? ຍັງມີແນວໄດ້ແບບນີ້? ບໍ່ຍຸງ ບໍ່ມີແນວຫຍັງ. ບໍ່ ເຈົ້າຢ່າຕົວະຂ້ອຍກໍໄດ້. ມີແຫຼະນີ້ແນວເສົ້າ ໂສກເສົ້າ ແບບວ່າ ໃຈນັ້ນສູ້ຢູ່ພີ່ນ້ອງເອີຍ ໃຈສູ້ຢູ່ ແຕ່ວ່າຮ່າງກາຍນີ້ ບໍ່ແມ່ນ ກາຍນັ້ນສູ້ຢູ່ ແຕ່ໃຈນັ້ນລັອບແລ້ວດຽວນີ້ນະ ຕາມບໍ່ຊຽງເບິ່ງນີ້ ແມ່ນບໍ່? ໂດຍ. ໃຈລັອບເພາະຫຍັງພີ່ນ້ອງ? ດຽວຖາມທາງນ້ອງເພິ່ນກ່ອນ ເປັນຫຍັງ? ເອົ້າ ດຽວເວົ້າມາໂລດ ມີຫຍັງກໍເວົ້າມາ. ເອົ້າ ມັນບໍ່ໄດ້ເສຍຫາຍຫຍັງລະວ່າ ມັນເລື່ອງທຳມະຊາດ ແລ້ວກໍເລົ່າໂລດແລ້ວເນາະ ປະສົບການ ມັນຊິເປັນຫຍັງ? ດຽວຂ້ອຍຊິມີຂ່າວດີມາແຈ້ງບອກເຈົ້າໂລດ ແຕ່ເຈົ້າຕ້ອງເລົ່າໃຫ້ຂ້ອຍຟັງກ່ອນ. ເອົ້າ ເຂົາບໍ່ມັກຂ້ອຍເນາະ. ໃຜ? ຜູ້ສາວຂ້ອຍ. ຜູ້ສາວ? ໂດຍ. ອົກຫັກບໍ່ດຽວນີ້ນະ? ໂດຍ. ໂອ້ຍ ຕາຍຄັກບາດນີ້. ອໍ ຜູ້ສາວບອກເລີກບໍ່? ໂດຍ. ເຂົາມີຜູ້ໃໝ່ເນາະ. ຜູ້ສາວມີຜູ້ໃໝ່ແລ້ວ? ໂດຍ. ເຂົາຄົບຊ້ອນ. ອ້າວ ຜູ້ສາວຄົບຊ້ອນ. ໂດຍ. ແບບມີຜູ້ບ່າວຢູ່ແລ້ວແບບຊີ້ບໍ່? ໂດຍ. ເນາະ ສາວສະໄໝນີ້ກໍມີຄືກັນເນາະ. ເອົ້າ ມັນກໍເປັນໄປເບິດນັ້ນແຫຼະເນາະ. ໂດຍ. ມັນເວົ້າຍາກເດ້ຫຼ້າເອີຍ. ໂດຍ. ຄົນເຮົາຊຸມື້ນີ້ຂະໜາດ ຄືເບິ່ງຟ້າຝົນອາກາດນີ້ແຫຼະ ເທິງຟ້ານີ້ແຫຼະ ຂະໜາດວ່າບໍ່ແມ່ນຍາມຕົກມັນກໍຍັງຕົກ. ໂດຍ. ມັນເປັນໄປເບິດຫັ້ນແລ້ວຫຼ້າ. ໂດຍ. ຢູ່ທີ່ວ່າເຮົານີ້ຊິເຊື່ອໃຈໄດ້ສ່ຳໃດ ແລ້ວເຮົາຊິເຮັດແນວໃດແຄ່ນັ້ນແຫຼະເນາະ. ໂດຍ. ຢູ່ປັບໄດ້ແບບໃດ. ໂດຍ. ຜູ້ສາວບອກເລີກຈັກມື້ແລ້ວນີ້ນະ? ສາມມື້ນີ້. ສາມມື້ນີ້. ໂດຍ. ໂອ້ ອັນຄົບຫາຄຸຍກັນໄດ້ເຫິງແລ້ວບໍ່? ນີ້ອ້າຍບໍ່ໄດ້ຖາມຈັກເທື່ອໄດ໋ເລື່ອງຊີ້ນີ້. ປະມານຈັກເດືອນໜຶ່ງ. ໃນເດືອນປາຍ? 2 ເດືອນນີ້ ວ່າ 3 ເດືອນນີ້ແລ້ວ. ອັນຄົບຄຸຍຫາກັນຫັ້ນນະ? ໂດຍ ປະມານ 3 ເດືອນນີ້ 3 ເດືອນ 2 ເດືອນນີ້. ຂ້ອຍກໍບໍ່ໄດ້ນັບເລີຍ. ແຕ່ວ່າເຕັມທີ່ປະມານ 3 ເດືອນຊັ້ນບໍ່? ໂດຍ. ຄຸຍກັນໂລໆເລີຍ. ຜູ້ສາວກໍອາຍຸລຸ້ນດຽວກັນກັບເຈົ້ານີ້ບໍ່? ໂດຍ. ລາວອາຍຸ 17 ປີ. 17 ປີ ເຈົ້ານີ້ 19 ເນາະ? 19 18. 19 18 ອ້າວເນາະ. ໃສ່ 19 ຊະ ຊິສະບາຍ. ອົກຫັກແລ້ວ ອັນນີ້ຜູ້ສາວບອກເລີກເນາະ. ຄັນວ່າຈັ່ງຊັ້ນກໍມັນກໍແມ່ນແຫຼະ ເຂົາກໍມີຜູ້ໃໝ່ເນາະ. ຄົນລາວເຮົານີ້ບໍ່? ໂດຍ. ນຶກວ່າຄົນຢູ່ຕ່າງປະເທດຍັງບໍ່ໄດ້ມີບໍ່? ບໍ່. ຄົນນີ້ໄປມາຫາສູ່ຫາກັນຢູ່ບໍ່ນີ້ ເຈົ້ານະ? ໄປຫາໃສ? ໝາຍວ່າໄປຫຼິ້ນໄປຫຍັງນຳກັນຊີ້ຢູ່ບໍ່? ມີແຕ່ໄປຫຼິ້ນຢູ່. ຮູ້ຈັກກັນ ເຫັນກັນຢູ່ເນາະ? ໂດຍ ໄປຫຼິ້ນສາມເທື່ອ. ໂອ້ ນຶກວ່າລົມແຕ່ທາງໂທລະສັບ ບໍ່ແມ່ນເນາະ? ສາມເທື່ອ ສີ່ເທື່ອ ຫ້າເທື່ອ ຫຼິ້ນ ໄປຫຼິ້ນມ່ວນຊື່ໆ. ຫຼິ້ນມ່ວນ ໄປເບິ່ງຫຼິ້ນ ຮູ້ຈັກກັນຊື່ໆເນາະ. ເຂົາຂີ່ລົດໄປນຳໝູ່ເຮົາ ເຮົາບໍ່ມີລົດ ເຮົາບໍ່ໄດ້ໄປ ມີລົດຈັກລົດຂີ່ຊ້ອນໄປໝູ່ ໄປຫຼິ້ນນຳໝູ່. ໄປຫ່າງຂ້ອຍສາມເທື່ອ. ໄປຫ່າງ ໂອ້ຍ ໄປສາມເທື່ອ ໂອ້ ລົດໝູ່ຂ້ອຍສາມເທື່ອ ລົດອີຫ່າງຂ້ອຍເຈັດເທື່ອ ເຮົາໄປ ພໍດີ 10 ຂີ່ລົດໝູ່ໄປນຳກັນເດ້. ບອກວ່າມັກເນາະ ຂີ່ລົດອີຫ່າງໄປລະ ເຮົາບໍ່ມີລົດ. ແບບຜູ້ບ່າວທາງນັ້ນນະຊິດີກວ່າເຈົ້ານະ ຊັ້ນນີ້ເນາະ. ດີລະ ລາວມີງາມ ຫຼໍ່ ລວຍ ເຮົາຊິມີຫຍັງ ເຮືອນອີຫຍັງກໍບໍ່ມີ ໃຜຊິມັກວ່າ. ມີຢູ່ເຮືອນ ມີແຕ່ເຂົາບໍ່ມັກເນາະ. ເອົາງ່າຍໆຊະ ເຈົ້ານັ້ນຄືວ່າມີລະ ແຕ່ວ່າເຂົາບໍ່ມັກ ເອົາ ເຂົາບໍ່ມັກເຈົ້າ. ເຂົາບໍ່ຮູ້ເນາະ. ຂ້ອຍບໍ່ໄດ້ບອກເຮືອນຊານຂ້ອຍ ຂ້ອຍຈີ່ຢູ່ເຮືອນທີ່ມັນບໍ່ມີອີຫຍັງຫັ້ນ. ເຈົ້າປິດບັງບໍ່ດຽວນີ້ນະ? ໂດຍ. ໂອ້ຍ ເອົ້າ ຊິບອກລາວເຮັດຫຍັງເນາະ. ຂ້ອຍກໍຈີ່ຢູ່ເຮືອນຂ້ອຍນີ້ ຄືວ່າເຮືອນຂ້ອຍອີຫຍັງກໍບໍ່ມີນີ້ ໄຟຟອກໄຟຟ້າກໍບໍ່ມີ. ຄັນຊິວ່າກໍລອງໃຈເບິ່ງເນາະ. ໂດຍ. ບາງເທື່ອບັດມາຢູ່ນຳກັນແທ້ ໂດຍ ມັນເປັນໄປໄດ້ຕ່າງເດ້ເນາະຫຼ້າເນາະ. ໂດຍ. ແລ້ວມັນກໍປ່ຽນອີກບາດນີ້ ມັນຄົບກັບໝໍນັ້ນ ມັນໃຫ້ເບິ່ງເລີຍ ຂ້ອຍເຈັບໃຈເລີຍ. ແຕ່ຂ້ອຍກໍບໍ່ໄດ້ຄິດຫຍັງ ຂ້ອຍຈີ່ຢູ່ເຮືອນທີ່ແບບຊຸດໂຊມ ຄືເຮືອນຂ້ອຍແຕ່ກີ້ແຕ່ກ່ອນ ມັນຢາກເຊວນະ. ແມ່ນວ່າສ່ວນຫຼາຍກໍເຂົາເຈົ້າກໍມັກຖານະເນາະ. ໂດຍ. ຂ້ອຍບໍ່ໃຫ້ຮູ້ເດ້ວ່າຖານະຂ້ອຍວ່າແນວໃດ. ເລີກລາກັນຮຽບຮ້ອຍແລ້ວບາດນີ້ເນາະ ເທົ່າກັບເປັນໂສດບໍ່ດຽວນີ້ນະ? ໂດຍ. ໂສດ ບໍ່ກ້າຈີບໃຜອີກ. ໂສດແລ້ວບາດນີ້ເນາະ. ໂອ້ຍເນາະ ຕັ້ງພໍຈັ່ງວ່ານັ່ງມີອາການແດ່ນີ້ວ່າ ໂສກເສົ້າແບບນີ້ ສາມມື້ນີ້ແລ້ວເນາະ ອົກຫັກສາມມື້ເດ້. ຊິດີຂຶ້ນແລ້ວ. ເອົ້າເນາະ ຊິດີຂຶ້ນແລ້ວເນາະ. ໂດຍ. ເອົາ ມາຟັງເລື່ອງລາວສຳລັບທາງອ້າຍຊິເລົ່າໃຫ້ຟັງຢູ່ບໍ່ຊະ? ບໍ່ໄດ້ ຍຸງບໍ່ນີ້? ຟັງ. ຟັງບໍ່? ຢ່າໂສກເສົ້າເດ້ບາດນີ້ເດີ. ໂດຍ. ຄັນໂສກເສົ້ານັ້ນເຂົາບໍ່ເລົ່າໃຫ້ຟັງເດ້. ໂດຍ. ເຈົ້າຊິໂສກເສົ້າຢູ່ບໍ່? ໂສກເສົ້າຢູ່. ຄັນຂ້ອຍເລົ່າໃຫ້ຟັງນີ້ ເຈົ້າຊິໂສກເສົ້າອີກຢູ່ບໍ່? ໂສກເສົ້າລະວຽກ. ຍັງໂສກເສົ້າຢູ່? ໂອ້ຍ ເອົາຊະ ຟັງນຳກັນຊະເດີ. ໂດຍ. ເອົາ ພໍດີວ່າມີຂ່າວດີ ດຽວມາແຈ້ງທາງນ້ອງສອນບາດນີ້ພີ່ນ້ອງເນາະ. ມື້ວານນີ້ແຈ້ງພີ່ນ້ອງ FC ເຮົາຮັບຮູ້ນຳກັນແລ້ວ. ເລື່ອງຜູ້ສາວບໍ່ມັກບໍ່ມັກຈັ່ງໃດກໍບໍ່ກ່ຽວກັນ ແຕ່ວ່າດ້ວຍຈິດຂອງທາງອ້າຍ ແລ້ວກະທາງທີມງານ ແລ້ວກະທາງຜູ້ຫຼັກຜູ້ໃຫຍ່ ເພິ່ນເຫັນບຸນງາມຄວາມດີຂອງເຈົ້າເນາະ. ໂດຍ. ເອົາຄວາມຂະຫຍັນ ເອົາຄວາມທີ່ມຸມມອງໃຫ້ຜູ້ໃຫຍ່ເພິ່ນເຫັນນະ ຄ້າຍໆວ່າເຮົາເປັນບຸກຄົນແບບນີ້. ໂດຍ. ເຮົາບໍ່ໄດ້ເປັນຄົນເສແສຮ້ງວ່າເປັນຈັ່ງຊັ້ນຈັ່ງຊີ້ ເຮົາແຈ້ງເກີດ ເຮົາເຮັດວຽກເຮັດງານ ໂດຍ ໜັກມາແບບນີ້ ເຮົາກໍຢູ່ກິນແບບນີ້. ໂດຍ. ມັນທຳໃຫ້ທາງຄືບໍ່ຊຽງນີ້ໄດ້ຕິດຕາມເຈົ້າ. ໂດຍ. ຕິດຕາມເຈົ້າ ແລ້ວກໍຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ຕອນຕາມທາງນ້ອງຮັງ ແລ້ວກໍຕິດຕາມເບິ່ງນຳກັນ ແລ້ວກໍເລື່ອງລົດຈັກຫັ້ນແຫຼະ. ໂອ້ ມັນຄືໂພດໂພແທ້ລົດຈັກຄັນນີ້ພີ່ນ້ອງເອີຍ ຂີ່ໄປແລ້ວກໍນ້ຳມັນດິນກໍຈົນໄໝ້ ຈົນໄດ້ຊື້ໄປຈົນປ່ຽນໃຫ້ຄາທີ່ ມັນເກີນໄປນະພີ່ນ້ອງເອີຍເນາະ. ກໍເລີຍວ່າຕິດຕາມເບິ່ງທາງນ້ອງເພິ່ນອີກໄລຍະໜຶ່ງ ກໍນ້ອງເພິ່ນກໍເຮັດວຽກເຮັດງານສູ້ຊົນ ເຮັດວຽກລາວຫັ້ນແຫຼະພີ່ນ້ອງ. ແຄ່ວ່າ 19 ປີນີ້ ຍອມ 19 ປີນີ້ ແຄ່ວ່າຮັບຜິດຊອບຕົວເອງໄດ້ແລ້ວ ແລ້ວກໍຍັງຮັບຜິດຊອບຄົນອື່ນໄດ້ນະພີ່ນ້ອງ ທັງຄອບຄົວ. ໂດຍ. ຖືວ່າສຸດແລ້ວອັນນີ້ເນາະ. ບາງຄົນບາງຄອບຄົວນີ້ ບາງອັນນີ້ນີ້ ເອົາຕົວເອງຍັງບໍ່ລອດ ແລ້ວຍັງໃຫ້ພໍ່ແມ່ເດືອດຮ້ອນອີກ. ໂດຍ. ອັນນີ້ກໍບໍ່ດີປານໃດອັນນີ້ ແຕ່ວ່າທາງນ້ອງເພິ່ນນີ້ ຖືວ່າຄວາມຮັບຜິດຊອບນີ້ສູງພີ່ນ້ອງເນາະ. ເລີຍໃຫ້ທາງໝູ່ເຊີກນີ້ຄິດ ແລ້ວກໍຄິດແລ້ວຄິດອີກ ເອົ້າ ຢາກຊ່ອຍທາງນ້ອງເພິ່ນນັ້ນແຫຼະພີ່ນ້ອງ ກໍເລີຍວ່າມື້ນັ້ນນັ້ນຕັດສິນໃຈ ກ່ອນຈະມອບເງິນ 1 ລ້ານກີບໃຫ້ທາງນ້ອງເພິ່ນ ມື້ນັ້ນນະ ເງິນຈາກທາງແມ່ແກ້ວ ແລະ ທາງເອື້ອຍເຈນພີ່ນ້ອງເນາະ ໃຫ້ຂອງຂວັນຄົນຂະຫຍັນ. ເລີຍບໍ່ຊຽງກໍເລີຍເວົ້າຫຼິ້ນວ່າຢາກເປີດສົມທົບຊື້ລົດໃຫ້ທາງນ້ອງເພິ່ນ. ພໍດີພີ່ນ້ອງ FC ນະເຫັນດີນຳຫຼາຍບາດນີ້ ກໍເລີຍຈາກມື້ນັ້ນມາໄດ້ຕັດສິນໃຈໄດ້ງ່າຍ ແລ້ວພີ່ນ້ອງ FC ເຫັນດີນຳ ກໍໄດ້ປັກມາປະມານ 2 ອາທິດປາຍເນາະ. ໂດຍ. 2 ອາທິດປາຍພີ່ນ້ອງເອີຍ. ຕອນນີ້ຍອດສົມທົບຊື້ລົດນັ້ນ ງົບທີ່ວ່າລົດທີ່ທັງອ້າຍ ແລະກໍທັງທີມງານເວົ້າໄວ້ຄາດໝາຍນີ້ ຄົບຮຽບຮ້ອຍເດີ. ໂດຍ. ເອົາ ບາດນີ້ກໍ ອັນນີ້ລົດໃໝ່ໆຈາກຫ້າງເລີຍພີ່ນ້ອງ ເຫຼື້ອມມາມາບຄິວເດ້ ບໍ່ໄດ້ແມ່ນວ່າລົດແບບມີອັນນີ້ເດ້ ລົດໃໝ່ໆ ເອກະສານພ້ອມຄົບຮ້ອຍ ຄົບເນາະ. ຫຼັງຈາກນັ້ນອ້າຍກໍໄດ້ປິດຈອບແລ້ວບາດນີ້ ເພາະວ່າຍອດມັນຄົບເລີຍເດ້. ໂດຍ. ເອົາ ແລ້ວກໍ ແຕ່ວ່າເງິນນີ້ອາດຈະເຫຼືອຢູ່ພີ່ນ້ອງ ແຕ່ວ່າຊິເຫຼືອສ່ຳໃດ ດຽວເຮົາຕິດຕາມເບິ່ງນຳກັນ. ຖ້າວ່າເຫຼືອຈາກຫັ້ນແລ້ວກໍ ຖ້າວ່າຍັງຂາດເລັກຂາດນ້ອຍ ຫຼືວ່າຖ້າພໍດີເລີຍ ມີແຕ່ວ່າ ມີຢູ່ຢ່າງໜຶ່ງບາດນີ້ເນາະ ພີ່ນ້ອງ FC ວ່າຖ້າເງິນເຫຼືອແລ້ວນີ້ກໍມອບສິ່ງນີ້ໃຫ້ທາງນ້ອງເພິ່ນແດ່ ເພື່ອແຂກຄົນໄປມາຫາສູ່ ກໍຄືຕູ້ເຢັນພີ່ນ້ອງເອີຍ. ຕູ້ເຢັນທາງເຮືອນນ້ອງລາວຍັງບໍ່ມີ ເພາະບໍ່ຊຽງກໍໄປມື້ນັ້ນ ມອງຊ້າຍຂວາຈະກິນນ້ຳເຢັນ ເອົ້າ ໃສນີ້ບໍ່ມີ ເຮັດແນວໃດບາດນີ້. ຕູ້ເຢັນກໍປະມານ ຖ້າເປັນເງິນກີບເຮົາກໍ 3 ລ້ານປາຍນ້ອຍໆ ຖ້າເງິນບາດກໍປະມານ 5,200 ປະມານນີ້ແຫຼະພີ່ນ້ອງເອີຍເນາະ. ໂດຍ ຕາມເຣດຕາມເງິນຕາມທີ່ແຕ່ລະມື້ແຕ່ລະວັນເນາະ ປະມານນີ້ແຫຼະ. ຖ້າວ່າເຫຼືອໄດ໋ພີ່ນ້ອງເອີຍ ຖ້າວ່າເຫຼືອກໍທາງນ້ອງເພິ່ນອາດຈະໄດ້ຕູ້ເຢັນ ຖ້າວ່າຍັງເຫຼືອນ້ຳເລັກນ້ອຍ ຫຼືວ່າຍັງຂາດຫຼາຍກໍຈັ່ງວ່າກັນອີກເທື່ອໜຶ່ງໄດ໋ບາດນີ້ເນາະ. ໂຕນີ້ແຫຼະເນາະ ແຕ່ວ່າມື້ນີ້ເຮົາສຳເລັດແລ້ວພີ່ນ້ອງເນາະ ສຳລັບງົບ ໂດຍ ຊື້ລົດຈັກທາງນ້ອງສອນ. ໂດຍ. ຮຽບຮ້ອຍແລ້ວພີ່ນ້ອງ ມີຫຼາຍຊ່ອງທາງ ມີບໍ່ຊຽງ ແລ້ວກະມີບໍ່ບຸນບ້ານປ່າ ບໍ່ບຸນສາລະວັນ ແລ້ວກະທາງບໍ່ຈັນເນາະ. ໂດຍ. ມີຢູ່ຫ້າ ສີ່ຄົນບໍ່ລະ? ໂດຍ. ມີຢູ່ສີ່ເນາະ ທາງທີມງານເຮົາພີ່ນ້ອງເອີຍ ມີຍອດສົມທົບທີ່ຜູ້ໃຫຍ່ຝາກຮ່ວມມາຊ່ວຍກັນ ມີຢູ່ສີ່ຊ່ອງທາງ ຊ່ວຍກັນ. ບັດນີ້ກໍ ໂອ້ຍ ກໍດີໃຈໄດ໋ອ້າຍ ເພາະວ່າເປີດສົມທົບ ແລ້ວກໍມີພີ່ນ້ອງເພິ່ນເຫັນດີນຳ ແລ້ວກໍມີແຕ່ວ່າງົບຄົບແລ້ວ ກໍມີແຕ່ວ່າລໍວັນເວລານັດໝາຍເທົ່ານັ້ນ ບັດນີ້ລະເດີ. ໂດຍ. ເພາະວ່າທາງບໍ່ຈັນ ທາງບໍ່ບຸນບ້ານປ່າກໍພາກັນ ເອີຍ ທາງບໍ່ບຸນສາລະວັນກຳລັງພາກັນສຸມກ່ຽວເຂົ້າຢູ່ພີ່ນ້ອງເນາະ. ຫຼັງຈາກຈົບຕອນນັ້ນແຫຼະ ຕາມທີ່ບໍ່ຊຽງເບິ່ງນີ້ ທາງນ້ອງເພິ່ນອາດຈະໂອເຄບາດນີ້ເນາະ ຊື້ແລ້ວກໍມາມອບ ແລ້ວກໍລອງສຳຜັດເບິ່ງ ແລ້ວກໍມາຖາມຄວາມຮູ້ສຶກເບິ່ງບາດນີ້ ຖາມຄວາມຮູ້ສຶກຈາກຜູ້ທີ່ເປີດໃຫ້ກໍໄດ້. ເອົາ ດຽວຖາມທາງບໍ່ຊຽງກໍໄດ້. ມື້ນັ້ນເດີ ຈຳໄວ້ເດີ ເຈົ້າມາຖາມບໍ່ຊຽງກໍໄດ້. ອ້າຍເປັນຈັ່ງໃດຄືເປີດສົມທົບຊື້ລົດໃຫ້ນ້ອງ ໃຫ້ເຈົ້າຖາມແບບນີ້ເດີ. ໂດຍ. ໃຫ້ໄດ້ຄຳຖາມແບບນີ້ ແລ້ວຂ້ອຍຊິຕອບເອງດອກວ່າເປັນຫຍັງ ເພາະເຫດຫຍັງເນາະ. ໂດຍ. ມັນຕ້ອງເວົ້າກັນໄດ໋ພີ່ນ້ອງ. ໂດຍ. ແລ້ວກະສຸດທ້າຍ ທ້າຍສຸດແລ້ວກະມີແຕ່ວ່ານົບມືຂອບມຸກຂອບໃຈທາງຜູ້ໃຫຍ່ ກະແມ່ນເຮົາກະຕິດຕາມເບິ່ງນຳກັນຕໍ່ໄປບາດນີ້ເນາະ. ໂດຍ. ເອົາ ກໍຖືວ່າສ່ຳສຳເລັດເນາະ ຖືວ່າ ໂດຍ ຄວາມຝັນເປັນຈິງແລ້ວແຫຼະນີ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເຮົາລຸ້ນນຳກັນບາດນີ້ພີ່ນ້ອງ ວັນເວລານັດໝາຍ ເພາະວ່າທີມງານກໍຕ່າງຄົນຕ່າງເຮັດວຽກເຮັດງານ ລໍໃຫ້ເພິ່ນອັນນີ້ກ່ອນເນາະ. ໂດຍ. ເອົາ ຂອບມຸກຂອບໃຈທາງ ໂດຍ ມື້ນີ້ເດີ ດຽວອ້າຍຊິແຈ້ງນຳເນາະ. ພໍດີວ່າມີທາງຜູ້ໃຫຍ່ໃຈດີ ທາງແມ່ໃຈດີເພິ່ນຝາກເງິນມາເພີ່ມອີກມື້ວານນີ້ແຫຼະພີ່ນ້ອງ ທາງແມ່ພິດສະໄໝ. ໂດຍ. 3 ລ້ານກີບເດີລະເດີ. ໂດຍ. ເອົາ ອວຍພອນອວຍໄຊໃຫ້ທາງແມ່ເພິ່ນແຫຼະເນາະ. ຂອບໃຈຫຼາຍໆເດີ ທາງແມ່ພິດສະໄໝ. ໂດຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ໄປໃສມາໃສ ຂໍໃຫ້ມີຄົນເບິ່ງແຍງ ສ່ວນຂໍໃຫ້ສຸຂະພາບຫັ້ນແຂງແຮງຕະຫຼອດໄປເດີ ທາງແມ່ເດີ ສາທຸ. ໂດຍ. ແລະຂໍໃຫ້ຢູ່ດີມີແຮງໝົດ FC ທຸກຄົນທີ່ຍິນດີມາສະພະໃຫ້ ທາງຂອບໃຈທາງອ້າຍນຳ ໂດຍ ທີ່ໃຫ້ມາສະພານບຸນໃຫ້ກັບຂ້ອຍນີ້ ຂອບໃຈຫຼາຍໆ ກັບທີມງານຊຸມອ້າຍນຳຫຼາຍໆ ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ສາທຸ. ແລ້ວກໍຂອບໃຈ FC ປ້າລຸງທຸກຄົນທີ່ມາກຳລັງໃຈໃຫ້ ທີ່ຍິນດີໃຫ້ ທີ່ມາຊື້ລົດໃຫ້ກັບຜົມ ຜົມກໍດີໃຈຫຼາຍ. ກໍຂອບຄຸນຫຼາຍໆ ປ້າລຸງ FC ທຸກຄົນ ຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ສຸຂະພາບແຂງແຮງໝົດທຸກຄົນເດີ ສາທຸ. ໂດຍ. ເອົາ ກໍພີ່ນ້ອງເນາະ ກໍເປັນຄຳອວຍພອນອວຍໄຊຈາກທາງນ້ອງເພິ່ນເນາະ ອາດຈະມີເປັນຄຳສັບທັງເປັນພາສາໄທນຳແດ່ ເພາະວ່າມີພີ່ນ້ອງ FC ຝັ່ງໄທນຳເນາະ ພີ່ນ້ອງຝັ່ງລາວຢູ່ທາງຕ່າງປະເທດ ພີ່ນ້ອງທີ່ມີສ່ວນຮ່ວມນຳກັນເນາະ. ໂດຍ. ເອົາ ບາດນີ້ເນາະ ແບບພາສາອີສານນະ ແບບໄທໜ້ອຍໜຶ່ງ ລາວໜ້ອຍໜຶ່ງ ປະສົມກັນເນາະ. ໂດຍ. ດີແລ້ວ ດີແລ້ວເນາະ ຝຶກຫັດຫຼາຍພາສາ. ໂດຍ. ແບບ ຄັນມີແຕ່ລາວ ຜູ້ຝັ່ງໄທ ຜູ້ກໍບໍ່ເຂົ້າໃຈ ຖ້າເຮົາເວົ້າຈັກຫຍັງ. ແມ່ນ ໄປຊະເນາະ ເຮົາບາດນີ້ມັນອັນນີ້ແຫຼະພີ່ນ້ອງ ຄ່ຳມືດແຫຼະ ມີແຕ່ວ່າເຮົາຊິໄດ້ແຍກຍ້າຍບາດນີ້ເນາະ. ໂດຍ. ມີແຕ່ວ່າກະມື້ນີ້ກະໄດ້ຮັບຮູ້ແຈ້ງບອກທາງນ້ອງເບິດແລ້ວພີ່ນ້ອງ ມີແຕ່ວ່າ ໂດຍ ຕິດຕາມນຳກັນບາດນີ້ເນາະ ໃຫ້ພີ່ນ້ອງອົດໃຈລໍ ລໍລຸ້ນ ໂດຍ ລໍຊົມນຳກັນເດີພີ່ນ້ອງເດີເນາະ ຢ່າຕິຢ່າວ່າຢ່ານັ້ນກັນເລີຍພີ່ນ້ອງ ເພາະວ່າ ໂດຍ ເຮົາຄືເຮົາແຈ້ງໄປແຫຼະ ຖ້າມັນມີຄົນດຽວນັ້ນມັນກໍງ່າຍ ມັນລໍຄົນໃດຄົນໜຶ່ງຈັ່ງຊີ້ນະພີ່ນ້ອງເອີຍເນາະ. ໂດຍ. ບໍ່ເປັນຫຍັງພີ່ນ້ອງເນາະ ເຮົາກໍມີແຕ່ວ່າເຮົາລຸ້ນນຳກັນຫັ້ນແຫຼະ ມັນຈັ່ງໃດກໍສຳເລັດແລ້ວເນາະ. ໂດຍ. ໄປ ເຮົາບາດນີ້ລຸກກ່ອນກໍໄດ້ລະ ໂອ້ຍ ເອົາ ໂອເຄເນາະ ໃຫ້ທາງອາເຈືອງຈັບກ້ອງໃຫ້. ໂດຍ. ເອົາ ສະບາຍດີ ບໍ່ຄັກໄດ້ບາດນີ້ເດີນະ ຢ່າໄປແຄດອກເນາະ ຈະເວົ້າຢູ່ຫັ້ນ ຢ່າໄປແຄຊິດອກ. ເຂົາບໍ່ມັກເຮົາກໍບໍ່ເປັນຫຍັງດອກ ຂໍໃຫ້ເຂົາຢູ່ກັບຄົນໃໝ່ໃຫ້ມີຄວາມສຸກກໍພໍ. ຢູ່ກັບຄົນທີ່ເຂົາຮັກເນາະ. ໂດຍ. ຄົນທີ່ເຂົາພ້ອມດູແລ. ໂດຍ. ສ່ວນເຮົາດູແລເຂົາບໍ່ໄຫວດອກ. ໄປ ສຳລັບທາງອາເຈືອງນີ້ກໍບໍ່ຕ້ອງມອງໄປທາງອື່ນ ມອງທາງນ້ອງອັງຢ່າງດຽວ ອັນນີ້ກັບນ້ອງລັກຢ່າງດຽວເນາະ. ໄປຊະ ເຮົາມີແຕ່ພາກັນແລ້ວ ໄປ ມັນຄ່ຳແລ້ວລະ ໄປ. ໂດຍ. ແຍກຍ້າຍພາກັນເມືອ ໂດຍ ສະບາຍດີເນາະ ເດີ ສະບາຍດີ. ໂດຍ ໂດຍ ໄປເນາະ ດຽວຈັ່ງວ່າຈັ່ງຄຸຍນຳກັນອີກ ໄປເອົາໝາກຈົກເມືອຄືນເພິ່ນເນາະ. ດຽວຈັ່ງອັນນີ້ລະ ຕິດຕາມເບິ່ງນຳກັນອີກ. ເອົາ ນັ້ນບໍ່ສຽງ ຂໍໄມ້ແດ່ນ້ອງຊອຍ ໄປ ເອົາເລີ ພ້າມີດເດີ. ເນາະ ແລ້ວອົກຫັກລະບັດນີ້ພີ່ນ້ອງເອີຍເນາະ. ຟັງເພງເສົ້າແດ່ນີ້ ຍັງລຽບຮ້ອຍໂລດແດ່ນີ້ ໂອ້ຍ ຕາຍຄັກບາດນີ້. ບັດນີ້ເນາະ ເກັບພາບບັນຍາກາດຊ່ວງທ້າຍຄລິບກະນີ້ແຫຼະພີ່ນ້ອງເນາະ ເປັນສະຖານທີ່ທີ່ດິນ ນີ້ແຫຼະທີ່ເຮົາບຸກເບີກເບິ່ງນຳກັນກະຈົນໄດ້ແປນຮຽບຮ້ອຍແລ້ວພີ່ນ້ອງເນາະ. ແລ້ວກະມາທາງຫຼັງພີ້ກະພຸ້ນ ໂອ້ ໂລ່ງຄັກປານຫຍັງບາດນີ້ພີ່ນ້ອງເນາະ. ຖືວ່າເປັນອີກໝູ່ບ້ານໜຶ່ງກໍວ່າໄດ້ເດ້ນີ້ພີ່ນ້ອງເນາະ. ໄປເນາະ ຄລິບນີ້ກະມາພູດມາຄຸຍ ແລ້ວກະແຈ້ງສຳລັບທາງນ້ອງສອນເພີ່ມເຕີມນຳກັນອີກເນາະພີ່ນ້ອງເນາະ. ສຳລັບງົບຊື້ລົດຈັກໃຫ້ທາງນ້ອງເພິ່ນເດີພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງ FC ເຮົາຕິດຕາມ ແລ້ວກະລໍລຸ້ນລໍຊົມເບິ່ງນຳກັນເນາະ. ສຳລັບທາງລົດຈັກຂອງທາງນ້ອງສອນເນາະ ຄວາມຝັນຂອງນ້ອງເພິ່ນເປັນຈິງແລ້ວບັດນີ້ພີ່ນ້ອງເນາະ. ມີແຕ່ວ່າເຮົາມື້ວັນເວລານັດໝາຍເທົ່ານັ້ນເອງເນາະພີ່ນ້ອງເນາະ. ໄປ ຄລິບນີ້ລາພີ່ລານ້ອງໄປອີກຄືເກົ່າຄືເດີມ. ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮັບຮູ້ນຳກັນເນາະ. ບໍ່ສຽງລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.